ສະບາຍດີພີ່ນ້ອງ ມື້ນີ້ກໍເປັນຄວາມຮູ້ສຶກຂອງເຮົາອີກອັນໜຶ່ງພີ່ນ້ອງເອີຍ ຮູ້ສຶກດີໃຈຫຼາຍພີ່ນ້ອງເອີຍ. ດຽວຕອນນີ້ເຮົາກຳລັງເດີນທາງມາລະພີ່ນ້ອງ ນີ້ໃນຖົງເຮົານີ້ພີ່ນ້ອງເອີຍ. ດຽວມື້ນີ້ຊິພາພີ່ນ້ອງໄປເບິ່ງພີ່ນ້ອງເອີຍ ວິທີເອົາປາ ຫຼືກໍວິທີການຫາຢູ່ຫາກິນຂອງຄົນເມືອງໜາວພີ່ນ້ອງເອີຍ. ເຮົາກໍລົງໄປຖ່າຍຈົນຮອດຈຸດບ່ອນທີ່ເພິ່ນເອົາ ແລ້ວກະໄປເວົ້າໄປລົມໂອ້ລົມກັບເພິ່ນພີ່ນ້ອງເອີຍ ຖືວ່າເປັນພາສາຣັດເຊຍລົມນຳກັນ. ຈາກທີ່ເລີກຮຽນມາແລ້ວ ເຮົາໄປເລາະຍ່າງຫຼິ້ນໄປ ແລ້ວໄປເຫັນເພິ່ນຕຶກເບັດພີ່ນ້ອງເອີຍ ແລ້ວເຮົາກໍລົງໄປຖ່າຍ ລົງໄປຖ່າຍ ເຮົາຄິດວ່າເພິ່ນບໍ່ໃຫ້ຖ່າຍພີ່ນ້ອງ ເພິ່ນໃຫ້ຖ່າຍ ແລ້ວເພິ່ນກໍເອົາປາໃຫ້ກິນອີກພີ່ນ້ອງ. ນີ້ເຮົາໄດ້ປາມາເຮືອນອີກ ໄດ້ຫຼາຍກວ່າອັນໄປຊື້ພີ່ນ້ອງເອີຍ ເຮົາໄປຊື້ບໍ່ໄດ້ຫຼາຍກວ່ານີ້ ປາສົດໆເລີຍພີ່ນ້ອງເອີຍ. ສຸດຍອດຄົນຣັດເຊຍພີ່ນ້ອງເອີຍ ວິທີການຫາກິນຂອງຊາວຄົນເມືອງໜາວພີ່ນ້ອງເອີຍ. Какая рыба называется? Судак. Судак. О, судак. ພີ່ນ້ອງ ປາຊື່ສຸດັກພີ່ນ້ອງເອີຍ. Место туда есть, ротан. Рыба ротан. Ротан? Да. Ротан? Да. Нет, тут нету. Нету, да? Пока. Надо купить там. Очень вкусно. Да? Не, вот это вкусней. Он печенье не любит, ротан. Это очень вкусно. Вкусней. Да, пока нет. Царская рыба. Это дорого, да? Ну, да. О, сколько одна килограмм, сколько стоит деньги? Не знаю, да? Тысяча, да? Рублей 700. 700. 700. 800 ພີ່ນ້ອງ 1 ກິໂລ. ວິທີການຊິ ໂອ້ໂຫ ໄດ້ບໍ່ຄ່ອຍຫຼາຍນະ ໜ້ອຍ. ດີ ໂອ້ ໂອ້ ມັນຊິມຸດ ໂອ້ ໂອ້ ເກາະຮອດຫາງນີ້ເນາະ. ຖືກໃຈຫຼາຍໆຄົນຂະໜາດແນວນີ້ນະ. ໃຜສາຍຕຶກເບັດ ພີ່ນ້ອງເບິ່ງເດີ ວິທີຕຶກເບັດ. ມັນບໍ່ໄດ້ກິນເຫຍື່ອຊະນະ ເກາະ. Вы откуда? Лаос. Лаос? Лаос. Рядом Vietnam, Vietnam, Thailand. ກິນໄຕ້ not center ຕານະ. Как турист? Нет, учиться. Учиться. На кого? ТВИКУ. ТВИКУ? Да. Военное училище? Да, военное. Там много знакомых. А вы давно там учитесь? Да, давно. 5 лет назад. Да, у нас Лаос нету. Какие? Очень интересно. Окунь ພີ່ນ້ອງເອີຍ ປານີ້ຊື່ окунь ເພິ່ນວ່າ. ສຸດຍອດພີ່ນ້ອງ ຖືວ່າເປັນຄັ້ງແລກທີ່ເຮົາໄດ້ລົງມາຖ່າຍແບບນີ້ພີ່ນ້ອງເອີຍ. ຖືວ່າ ແລ້ວກໍມີພີ່ນ້ອງທີ່ກຳລັງຕິດຕາມຮັບຊົມວ່າຢາກເຫັນພີ່ນ້ອງເອີຍ. ອັນນີ້ຖືວ່າວິທີການຫາກິນຂອງຄົນເມືອງໜາວ ຊາວຣັດເຊຍພີ່ນ້ອງເອີຍ ວິທີການຫາກິນ. ໂອ້ ປານັ້ນແພງພີ່ນ້ອງ ມັນຈະເປັນແບບປາແນວໃດວະນີ້. ເຮົາໄປຖາມກີ້ລະແມ່ນ 1 ກິໂລຈະຖືກຢູ່ 800 ຣູເບິນພີ່ນ້ອງເອີຍ. ຖືວ່າແພງເດ້ ລະດັບ 200,000 ພຸ້ນເດ້ ຄັນເພິ່ນເວົ້າແນວນັ້ນພີ່ນ້ອງ 200,000 ກີບ. ວ່າຖ້າເປັນເງິນບາດກະເກືອບຢູ່ໂລໜຶ່ງປະມານ 200 ບາດພີ່ນ້ອງເອີຍ. ແລ້ວຕອນນີ້ເຮົາລົງມາຢູ່ກາງນ້ຳນີ້ເລີຍພີ່ນ້ອງ ເຮົາຊິຖ່າຍແນວນີ້ແຫຼະໃຫ້ເບິ່ງ ຖືວ່າເປັນວິທີການຫາກິນຂອງຊາວເມືອງໜາວພີ່ນ້ອງເອີຍ ຢູ່ປະເທດຣັດເຊຍ. ຖືວ່າເປັນຄລິບນີ້ທີ່ເຮົາກໍລໍຄອຍມານານພີ່ນ້ອງ ເຮົາກໍຢາກເຫັນວ່າເພິ່ນຫາກິນແບບໃດ ເພາະວ່າ ແລ້ວກໍຢາກໃຫ້ພີ່ນ້ອງເຫັນວ່າ ໃນພື້ນນ້ຳນີ້ນະ ຍັງມີ ໃນໜ້າຫິມະນີ້ນະ ໃນພື້ນລົງໄປນະ ຍັງມີນ້ຳ ແລ້ວກໍສາມາດມີປາດຳລົງຊີວິດໄດ້ພີ່ນ້ອງເອີຍ. ແລ້ວມັນກໍບໍ່ຕາຍ ເຂົາກໍບໍ່ຮູ້ວ່າມັນໄປຫາຍໃຈຢູ່ໃສພີ່ນ້ອງເອີຍ. ກໍມື້ນີ້ກໍຖືວ່າຂອບໃຈພີ່ນ້ອງເດີ ຖ້າມາຮັບຊົມພີ່ນ້ອງເອີຍ ຖ້າຝາກແຊທົ່ວໄປໃຫ້ຄົນທາງບ້ານເຮົາໄດ້ເຫັນ ຢູ່ລາວ ຫຼືວ່າຢູ່ເມືອງໄທພີ່ນ້ອງເອີຍ. ກໍຫຼາຍຄົນເພິ່ນກໍຊິເຄີຍເຫັນແລ້ວພີ່ນ້ອງ ແຕ່ເຮົາຫາກເປັນຄັ້ງແລກຂອງເຮົາ. ໂອ້ ໂຊກດີພີ່ນ້ອງມື້ນີ້ນະ ຝາກໄລຝາກແຊເດີພີ່ນ້ອງເອີຍ ປາເມືອງໜາວພີ່ນ້ອງເອີຍ. Да, всё, до свидания. Не, до свидания. Спасибо большое. Да, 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 да. Спасибо большое вам. ສະບາຍດີເມືອງລາວເພິ່ນວ່າ ເຫັນບ່ອນລຸ່ມຫັ້ນພີ່ນ້ອງ. ມື້ນີ້ໂຊກດີສຸດໆພີ່ນ້ອງ ເພິ່ນເອົາປາຢູ່ລຸ່ມ ດຽວຊິພາລົງໄປເບິ່ງພີ່ນ້ອງ. ໂຕນີ້ແຫຼະທີ່ເຮົາຊອກຫາດົນນານແລ້ວພີ່ນ້ອງເອີຍ. ນີ້ເພິ່ນເອົາປາໄປຂາຍເດ້ຫັ້ນ ດຽວຊິລົງໄປເບິ່ງພີ່ນ້ອງ. ໂອ້ຍ ຟ້າວໄປເລີຍພີ່ນ້ອງ. ເອົາຜູ້ດຽວ ໂຊກດີແລ້ວ. ເອົາພີ່ນ້ອງເອີຍ ຖືວ່າໂຊກດີຂະໜາດມື້ນີ້. ດຽວຊິພາໄປເບິ່ງພີ່ນ້ອງ ຄົນເມືອງໜາວເອົາປາມາຂາຍພີ່ນ້ອງ. ເພິ່ນຈະໃສ່ເບັດເອົານະພີ່ນ້ອງ. ດຽວຊິພາລົງໄປ. ປ້າ ເຮົາມາຢູ່ນີ້ບັກດົນໆລະ ເຮົາຢາກເຫັນຂະໜາດ ເພາະວ່າເຫັນຕັ້ງແຕ່ຄລິບໃຫຍ່ໆ ເພິ່ນເອົາໄປເຮັດຫັ້ນນະພີ່ນ້ອງ. ເພິ່ນຈະກາງຈອມກາງຫຍັງຢູ່ກາງນ້ຳຫັ້ນນະ ລະໄປໃຊ້ສະຫວ່ານເຈາະຫິມະລົງໄປ ລະເອົາປາ. ດຽວຊິພາໄປເບິ່ງພີ່ນ້ອງ ເຫັນລະມື້ນີ້ນະ. ເອົາ ກຳລັງຍ່າງພີ່ນ້ອງເອີຍ ໜາວໆ ພໍດີ ກຳລັງຫິມະລົງພີ່ນ້ອງເອີຍ. ໂອ້ຍ ຄັກສຸດມື້ນີ້. ຊອກຫາທາງລົງກ່ອນເດີ. ເມືອງໜາວພີ່ນ້ອງ ເດ້ໆໆ ເຫັນບໍ່ເດ້. ອໍ ແມ່ນຊິໜີຊະວະ. ໂອ້ຍ ແມ່ນຊິໜີຊ້ຳ. ໂອ້ຍ ຍັງສອງຄົນຫັ້ນພີ່ນ້ອງ. ນີ້ໆ ໂອ້ຍ ມັນລົງບໍ່ໄດ້ເດ້ເນາະ. ຊິໄປຖ່າຍຢູ່ມໍ່ໆນີ້ກ່ອນຊັ້ນ ເພິ່ນຊິໜີ. ລົງທາງໃດເນາະບັດນີ້ເນາະ? ລົງມໍ່ໆພຸ້ນ ມໍ່ໆພຸ້ນເນາະ. ເອົາ ດຽວຊິພາໄປເບິ່ງພີ່ນ້ອງເອີຍ. ໂອ້ ເດ້ ສອງຄົນນັ້ນເພິ່ນຊັ້ນໜີລະ ເອົາຂຶ້ນເມືອພຸ້ນລະເດ້. ຍັງສອງຄົນພີ່ນ້ອງ. ໂອ້ ເພິ່ນໜ້າຈະເອົາແຕ່ດົນພຸ້ນລະນີ້ພີ່ນ້ອງ ເອົາປານີ້. ເດ້ໆ ມັນຈະເປັນຮູນ້ຳ ແມ່ນ້ຳຊີ້ນະ. ດຽວຊິພາໄປເບິ່ງ ເພາະວ່າໂຕນີ້ມັນເປັນນ້ຳໄຫຼລົງໄປ ປາມັນຊິມາຊອຍຢູ່ຫັ້ນພີ່ນ້ອງ. ດຽວຊິພາໄປເບິ່ງ. ໂອ້ ເຢັນແດ່ໄດ໋ພີ່ນ້ອງເອີຍ. ເອົາ ຝາກເປັນກຳລັງໃຈແດ່ເດີພີ່ນ້ອງເດີ. ຢ່າຂ້າມໂຄສະນາເດີພີ່ນ້ອງ. ດຽວຊິພາໄປເບິ່ງ ເຮົາກໍຕື່ນເຕັ້ນຢາກເຫັນນະ ເພາະວ່າເຫັນຕັ້ງແຕ່ຊ່ອງໃຫຍ່ໆ ເພິ່ນໄປເຮັດຫັ້ນນະພີ່ນ້ອງ. ເອົາ ຄົນໜາວເອົາປາມາກິນນະ. ເອົາ ພີ່ນ້ອງເອີຍ ກຳລັງລົງມາເດີ. ອັນນັ້ນເພິ່ນກໍມາເບິ່ງເດ້ຫັ້ນ. ດຽວຊິພາໄປເບິ່ງພີ່ນ້ອງ. ນີ້ ອັນນັ້ນເພິ່ນກໍມາຢືນເບິ່ງເດ້ນະ. ໂອ້ ຫາເຫັນຍາກເດ້ ເພາະວ່າດົນໆ ເພິ່ນຈັ່ງມາເອົາໄດ້ພີ່ນ້ອງ. ໂຕນີ້ແຫຼະ ເຮົາຢາກມາຖ່າຍໃຫ້ເບິ່ງຫັ້ນນະ. ເພິ່ນຊິເອົາປາໄປຂາຍນະພີ່ນ້ອງ. ເດີ ໂອ້ຍ ມີສອງຄົນນັ້ນເທົ່າໄປລະ. ເພິ່ນຈະໃຊ້ຄັນເບັດຕຶກເອົານະພີ່ນ້ອງ. ນີ້ ໂອ້ ແລ້ວວັບ. ໂອ້ ຢູ່ພີ້ ສ່ວນນີ້ພີ້. ເດ້ໆໆໆ ເຫັນບໍ່ພີ່ນ້ອງ ນີ້. ໂອ້ ເພິ່ນໜີລະພີ່ນ້ອງ ສອງຄົນນັ້ນນະ. ນີ້ ຄັນເບັດຕຶກເອົາໄດ້ພີ່ນ້ອງ ຈະຫາເອົາປານະພີ່ນ້ອງ. ນີ້ນະ ແຖວນີ້ມັນຈະເປັນແມ່ນ້ຳລົງໄປພີ່ນ້ອງເອີຍ. ດຽວຄັນບໍ່ນັ້ນລະເຮົາຊິລົງໄປພີ່ນ້ອງ ຊິລົງໄປເບິ່ງເພິ່ນເອົາປາ. ຄັກຂະໜາດແນວນີ້ນະພີ່ນ້ອງເອີຍ. ເພິ່ນຈະໃຊ້ອັນມີແນວເຈາະເດ້ພີ່ນ້ອງ ເຈາະຫິມະ ເຫັນບໍ່? ຄົນຫັ້ນຍ່າງຢືນໄດ້ພີ່ນ້ອງ ບໍ່ລົ້ມ. ໄປເບິ່ງພີ່ນ້ອງ ຢາກລົງໄປເບິ່ງຂະໜາດ ຊິລົງໄປຖາມເພິ່ນ ເພິ່ນເຮັດຈັ່ງໃດ ຫາທາງລົງຢູ່. ໂອ້ ຄັກພີ່ນ້ອງ ເພິ່ນເອົາແນວນີ້ນະ ຄັກຂະໜາດແນວນີ້ນະນີ້. ຈະເປັນແມ່ນ້ຳໄຫຼລົງແນວນີ້ເລີຍ. ເດ້ໆ ເຫັນໄດ້ນະ ໄດ້ປາ ໄດ້ປານ້ອຍນະເນາະ. ຈະໄດ້ປານ້ອຍໄດ໋ພີ່ນ້ອງເອີຍ ຄັກຂະໜາດ. ໄດ້ປາກອງຢູ່ພຸ້ນຢູ່ພີ່ນ້ອງ ດຽວຊິລົງໄປເດີ. ໂອ້ ຢາກລົງໄປຂະໜາດ. ຜູ້ໃດນີ້ ເຮົາຕ້ອງໄດ້ຂ້າມຜູ້ໃດນີ້. ທາງເພິ່ນຍັງບໍ່ແລ້ວພີ່ນ້ອງ ດຽວຊິລົງໄປເບິ່ງກ່ອນ. ເອົາ ຕິດຕາມເບິ່ງເດີພີ່ນ້ອງ ດຽວຊິລົງໄປເບິ່ງ. ເອົາພີ່ນ້ອງ ດຽວເຮົາຊິຫາທາງລົງໄປໃຫ້ເບິ່ງໃຫ້ໄດ້ພີ່ນ້ອງເອີຍ. ເຮົາຢາກເຫັນຂະໜາດ. ດຽວຊິຂ້າມຂົວໄປເບື້ອງນັ້ນ ແລ້ວໄປຂ້າມໄປເບິ່ງເພິ່ນພີ່ນ້ອງເອີຍ. ເພາະວ່າເບື້ອງນີ້ມັນເປັນຕະລິ່ງຊັນ ເຮົາລົງບໍ່ໄດ້ພີ່ນ້ອງ. ດຽວຊິໄປຖ່າຍໃຫ້ເບິ່ງພີ່ນ້ອງ ປາກອງຈຸດພຸ້ນຢູ່. ໂອ້ ຄັກພີ່ນ້ອງເອີຍ ແນວນີ້ນະ. ຍ່າງມາຮອດກ່ອນລະ ດຽວເຮົາຊິລົງພີ້ໄດ້ນີ້. ໂອ້ຍ ເມື່ອຍໆ ພີ່ນ້ອງ ຢ້ານເພິ່ນເລີກກ່ອນ. ດຽວຊິພາໄປເບິ່ງພີ່ນ້ອງເອີຍ ປາກອງຈຸດພຸ້ນຢູ່ ເພິ່ນເອົາມານະ. ຈະເປັນປາຫຼາຍຂະໜາດພີ່ນ້ອງເອີຍ. ເຮົາຂ້າມຂົວພີ້ລະຈັ່ງຄ່ອຍໄປ ເພາະວ່າເບື້ອງນັ້ນເດ້ ເຫັນບໍ່ ຕະລິ່ງມັນຊັນ ມັນລົງບໍ່ໄດ້ພີ່ນ້ອງເອີຍ. ດຽວຊິພາໄປເບິ່ງພີ່ນ້ອງ ເຮົາກໍເປັນຄັ້ງແລກທີ່ຊິເຫັນແບບນີ້ພີ່ນ້ອງເອີຍ. ເອົາ ຍ່າງໄປເດີພີ່ນ້ອງເອີຍ. ກໍຊິເປັນແບບຊາວບ້ານຢູ່ນີ້ແຫຼະພີ່ນ້ອງ ເພິ່ນມາເອົາປານະ. ດຽວເຮົາຍ່າງມາຮອດລະພີ່ນ້ອງ ດຽວຊິພາລົງໄປເບິ່ງເດີ. ນີ້ ເຮົາກໍຢາກເຫັນນະພີ່ນ້ອງເອີຍ ເພິ່ນເອົາປາຈັ່ງໃດພີ່ນ້ອງ. ເບື້ອງນັ້ນເຮົາລົງບໍ່ໄດ້ພີ່ນ້ອງເອີຍ ເຮົາຢ້ານ ຈັກມັນຢ້ານມັນລົ້ມພີ່ນ້ອງເອີຍ ເພາະວ່າແຖວນັ້ນມັນເປັນນ້ຳເດ້ ແລ້ວມັນກໍສັ່ນພີ່ນ້ອງ. ດຽວຊິພາລົງໄປເບິ່ງພີ່ນ້ອງ. ເອົ້າ ດຽວໄປຮອດແລ້ວຈັ່ງຊິໃຫ້ເບິ່ງເດີພີ່ນ້ອງ ເພາະວ່າຊິໄປຖາມເພິ່ນກ່ອນວ່າເພິ່ນໃຫ້ຖ່າຍບໍ່ ຖ້າເພິ່ນບໍ່ໃຫ້ຖ່າຍເຮົາກໍຖ່າຍບໍ່ໄດ້ພີ່ນ້ອງ. ເອົ້າ ເພິ່ນໃຫ້ຖ່າຍຢູ່ພີ່ນ້ອງເອີຍ ນີ້ປາທີ່ເພິ່ນເອົາຂຶ້ນມາ. ເອີ ຄັກພີ່ນ້ອງ ຈັບເອົານະ ຄັກພີ່ນ້ອງ. ນີ້ຍັງຢູ່ ກິນຢູ່. ມັນບໍ່ໄດ້ຕາຍເດີພີ່ນ້ອງເອີຍ ປານະ. ໂອ້ ໂຕນີ້ບັກໃຫຍ່. ຄັກພີ່ນ້ອງເອີຍ ຈະເປັນຮູເນາະ ເພິ່ນເຮັດເນາະ. ແຂງອັນນີ້ນະພີ່ນ້ອງ ບໍ່ແຂງເດີ. ໂອ້ ເຢັນຂະໜາດ ບໍ່ໄດ້ແຂງເດ້ພີ່ນ້ອງ ມີນ້ຳເດ້ນີ້. О, много, да? Покрупнее бы. А, да. ເອີຍ ຂະໜາດຄັ້ງແລກຊີວິດທີ່ນ້ອງເຫັນແນວນີ້ນະພີ່ນ້ອງເອີຍ. Это хороший. А это тоже ничего. Ну, ກຳລັງເກັບ. Давай. Блядь, рыбы. Какая рыба называется? Судак. Судак. О, судак. ພີ່ນ້ອງ ປາຊື່ສຸດັກ ພີ່ນ້ອງເອີຍ. Положь вот тут его. Вот сюда. ປັກ ພີ່ນ້ອງ. ງ່າຍເລີຍ ເພິ່ນກໍຖ່າຍຮູບເອົາ. Место туда есть, ротан. Рыба ротан. Ротан? Да. Ротан? Да. Нет, тут нету. Нету, да? Пока. Надо купить там. Очень вкусно. Да? Не, вот это вкусней. Он печенье не любит, ротан. Это очень вкусно. Вкусней. Ну, пока нет. Царская рыба. Это дорого, да? Ну, да. О, сколько одна килограмм, сколько стоит деньги? Не знаю, да? Тысяча, да? Рублей 700. 700. 700. 800 ພີ່ນ້ອງ 1 ກິໂລ. ຄັກພີ່ນ້ອງເອີຍ ນີ້ເພິ່ນເອົານະ ຈະມີມອງເປັນມອງ ມອງ ນີ້ ໂອ້ ທີ່ເພິ່ນຫາເອົາພີ່ນ້ອງ ກະດຸ້ງ ຊິເປັນແກ້ວກະດຸ້ງພີ່ນ້ອງ ຕັກຂຶ້ນ ນີ້ຈະມີນ້ຳຊາ ເບິ່ງ ດຽວຊິໄປເບິ່ງບ່ອນເພິ່ນກຳລັງເອົາພີ່ນ້ອງ. ປ້າ ສຸດຍອດຄລິບນີ້ພີ່ນ້ອງເອີຍ. ອັນນີ້ຈະແມ່ນອັນເພິ່ນໝຸ່ນເອົາຫິມະຂຶ້ນເດ້ພີ່ນ້ອງ. ຖ້າບໍ່ສາມາດເຮົາຢຽບຢູ່ນີ້ ຖືວ່າພື້ນນີ້ເປັນນ້ຳໝົດພີ່ນ້ອງເອີຍ. ໂອ້ ຖືວ່າແພງເດ້ພີ່ນ້ອງ. ເບິ່ງໃສ່ສົມມືກ່ອນພີ່ນ້ອງ ເຢັນມື. ໃຄແຕ່ເພິ່ນໃຫ້ຖ່າຍພີ່ນ້ອງ ເພິ່ນບໍ່ໄດ້ວ່າ ເພິ່ນໃຫ້ຖ່າຍ. 1 ກິໂລປາເມື່ອກີ້ທີ່ເຮົາຈັບຫັ້ນ 1 ກິໂລຖືກ 800 ຮູເບິນ. ໂອ້ ກໍຖືວ່າແພງເດ້ ປານັ້ນ ໜ້າຈະເປັນປາແຊບພີ່ນ້ອງ. ແຊບເດ້ ເຮົາກໍເຄີຍເຫັນເພິ່ນເອົາໄປຂາຍຢູ່ພີ່ນ້ອງ ປານີ້ນະ. ເປັນຈັ່ງໃດກໍຢ່າໃຫ້ນ້ອງຈັບເລີຍຊະ ເມື່ອຈະໄປຊັກເອົາຖົງ. ໂອ້ ເດ ໄດ້ແລ້ວ. ໂອ້ ມາແລ້ວ ເຢ. ອາຊິ ຜູ້ດອກເນາະ ໃໝ່ໆ ດຽວກໍຕາຍແລ້ວພີ່ນ້ອງ. ນີ້ຄືປາຂາວບ້ານເຮົາເລີຍພີ່ນ້ອງເອີຍ. ສຸດຍອດຄົນຣັດເຊຍພີ່ນ້ອງເອີຍ. ວິທີການຫາກິນຂອງຊາວຄົນເມືອງໜາວພີ່ນ້ອງເອີຍ. ຄັ້ງແລກພີ່ນ້ອງ ເຮົາກໍຢາກມາເບິ່ງແນວນີ້ນະ ຫຼາຍເທື່ອແລ້ວພີ່ນ້ອງ. ອີໂຊ ໂອ້ ອາລະເດ. ໂອ້ Как называется? Окунь. Ха? Окунь. Окуй. О, Н. О, Н. Окунь. Окунь. Окунь, да. ໂອ້ ປາຊື່ໂອກຸນເນາະ ໂອກຸນ ໂອກຸນ ພີ່ນ້ອງເອີຍ ປານີ້ຊື່ໂອກຸນ ເພິ່ນວ່າ ສຸດຍອດພີ່ນ້ອງ ຖືວ່າເປັນຄັ້ງແລກທີ່ເຮົາໄດ້ລົງມາຖ່າຍແບບນີ້ພີ່ນ້ອງເອີຍ ຖືວ່າ ແລ້ວກໍມີພີ່ນ້ອງທີ່ກຳລັງຕິດຕາມຮັບຊົມວ່າຢາກເຫັນພີ່ນ້ອງເອີຍ ອັນນີ້ຖືວ່າວິທີການຫາກິນຂອງຄົນເມືອງໜາວ ຊາວຣັດເຊຍພີ່ນ້ອງເອີຍ ວິທີການຫາກິນ. ໂອ້ ປານັ້ນແພງພີ່ນ້ອງ ມັນຈະເປັນແບບປາແນວໃດວະນີ້ ເຮົາໄປຖາມກີ້ແລ້ວແມ່ນ 1 ກິໂລຈະຖືກຢູ່ 800 ຮູເບິນພີ່ນ້ອງເອີຍ ຖືວ່າແພງໄດ໋ ລະດັບ 200,000 ພຸ້ນໄດ໋ ຄັນເພິ່ນເວົ້າແນວນັ້ນພີ່ນ້ອງ 200,000 ກີບ ວ່າຖ້າເປັນເງິນບາດກະເກືອບຢູ່ໂລໜຶ່ງປະມານ 200 ບາດພີ່ນ້ອງເອີຍ. ແລ້ວຕອນນີ້ເຮົາລົງມາຢູ່ກາງນ້ຳນີ້ເລີຍພີ່ນ້ອງ ເຮົາຊິຖ່າຍແນວນີ້ແຫຼະໃຫ້ເບິ່ງ ຖືວ່າເປັນວິທີການຫາກິນຂອງຊາວເມືອງໜາວພີ່ນ້ອງເອີຍ ຢູ່ປະເທດຣັດເຊຍ ຖືວ່າເປັນຄລິບນີ້ທີ່ເຮົາກໍລໍຄອຍມານານພີ່ນ້ອງ ເຮົາກໍຢາກເຫັນວ່າເພິ່ນຫາກິນແບບໃດ ເພາະວ່າ ແລ້ວກໍຢາກໃຫ້ພີ່ນ້ອງເຫັນວ່າ ໃນພື້ນນ້ຳນີ້ນະຍັງມີ ໃນໜ້າຫິມະນີ້ນະ ໃນພື້ນລົງໄປນະຍັງມີນ້ຳ ແລ້ວກໍສາມາດມີປາດຳລົງຊີວິດໄດ້ພີ່ນ້ອງເອີຍ ແລ້ວມັນກໍບໍ່ຕາຍ ເຂົາກໍບໍ່ຮູ້ວ່າມັນໄປຫາຍໃຈຢູ່ໃສພີ່ນ້ອງເອີຍ. ວ່າມື້ນີ້ກໍຖືວ່າຂອບໃຈພີ່ນ້ອງເດີ ຖ້າມາຮັບຊົມພີ່ນ້ອງເອີຍ ຖ້າຝາກແຊ ຫຼືວ່າໄປໃຫ້ຄົນທາງບ້ານເຮົາໄດ້ເຫັນ ຢູ່ລາວ ຫຼືວ່າຢູ່ເມືອງໄທພີ່ນ້ອງເອີຍ ວ່າຫຼາຍຄົນເພິ່ນກໍຊິເຄີຍເຫັນແລ້ວພີ່ນ້ອງ ແຕ່ເຮົາຫາກເປັນຄັ້ງແລກຂອງເຮົາ ການຫາກິນແບບນີ້ ດຽວຊິໃຫ້ເບິ່ງ ບຶດດຽວທຸກຄົນໄດ້ບໍ່ຫຼາຍໂຕແລ້ວພີ່ນ້ອງ ທາງໜ້ານີ້ ປ້າ ບໍ່ໄດ້ນ້ອຍໆເດີພີ່ນ້ອງເອີຍ ພຸ້ນນະ ຢູ່ພີ້ກໍມີອີກ. ປ້າ ໄດ້ບໍ່ຄ່ອຍຫຼາຍພີ່ນ້ອງເອີຍ ປານະ ຕາຍໝົດແລ້ວພີ່ນ້ອງເອີຍ ຕາຍໝົດເດ້ ມັນສັກຢູ່ຫັ້ນ ຕາຍໝົດແລ້ວພີ່ນ້ອງເອີຍ. ເຮົາກໍຢາກຖາມຊື້ເອົານຳເພິ່ນຢູ່ພີ່ນ້ອງ ແຕ່ຢ້ານແບບວ່າເພິ່ນຊິວ່າໃຫ້ ເພິ່ນກໍຕ້ອງເອົາໄປຂາຍຢູ່ຕະຫຼາດຫັ້ນແຫຼະພີ່ນ້ອງ ຄັນບໍ່ນັ້ນເພິ່ນກໍຊິເອົາໄປກິນເອງ. ເພິ່ນເອົາພີ່ນ້ອງ ວິທີການຊິ ໂອ້ໂຫ ໄດ້ບໍ່ຄ່ອຍຫຼາຍນະພີ່ນ້ອງ. ໄປເບິ່ງພີ່ນ້ອງເອີຍ. ດີ ໂອ້ ໂອ້ ມັນຊິມຸດ ໂອ້ ໂອ້ ເກາະຮອດຫາງນີ້ນ້ອງ ມັນລອຍມາແລ້ວມັນເກາະເອົາ ອີ່ຫຍັງວະ ເບັດນະ ຄືວ່າຫິວໂຫດແທ້ ເກາະຮອດຫາງກໍໄດ້. ວ່າຊິບໍ່ໄດ້ຊື້ມາຝາກຄົນຢູ່ລາວວະພີ່ນ້ອງ. ສຸດຍອດ ເບັດຄັນນ້ອຍໆ ພີ່ນ້ອງເອີຍ ຖືກໃຈຫຼາຍໆຄົນຂະໜາດແນວນີ້ນະ. ໃຜສາຍຕຶກເບັດ ພີ່ນ້ອງເບິ່ງເດີ ວິທີຕຶກເບັດ ເບັດບ້ານເຮືອນໜາວ ໝານຂະໜາດ ໄດ້ເຂົ້າທາງຂ້າງ ອີຊູ ອີຊູ. ເຂົ້າໃຈວ່າມັນຈັ່ງໃດພີ່ນ້ອງ ມັນບໍ່ໄດ້ກິນເຫຍື່ອເດ້ພີ່ນ້ອງ ມັນບໍ່ໄດ້ກິນເຫຍື່ອຊະນະ ເກາະ. Вы откуда? Лаос. Лаос? Лаос. Рядом Vietnam, Vietnam, Thailand. ກິນໄຕ້ not center ຕານະ. Как турист? Нет, учиться. Ага. Учиться. На кого? ТВИКУ. ТВИКУ? Да. Военное училище? Да, военное. Там много знакомых. А вы давно там учитесь? Да, давно. 5 лет назад. Да. Да, у нас Лаос нету. Какие? Очень интересно. ພີ່ນ້ອງ ໄດ້ບັກຫຼາຍເດ້ພີ່ນ້ອງເອີຍ. ຖ້າເຮົາມີເບັດເຮົາກໍມາເອົາກໍໄດ້ພີ່ນ້ອງເອີຍ ແຕ່ຫາກເຮົາຕ້ອງມີອຸປະກອນ ເຮົາຊິມາເຈາະຊິບໍ່ໄດ້ ເຮົາບໍ່ມີອຸປະກອນນີ້ ດ້າມສ່ວນນີ້ບໍ່ໄດ້ກິນພີ່ນ້ອງເອີຍ ນີ້. ໂອ້ ຫຼາຍໆ ພີ່ນ້ອງ ປາເພິ່ນໄດ້ຫຼາຍຂະໜາດ ເພາະວ່າມັນຈະມາຊໍນ້ຳນີ້ນະພີ່ນ້ອງ ແບບມັນຈະຫາຍໃຈບໍ່ມີຫຍັງນີ້ແຫຼະພີ່ນ້ອງ ມັນຈະມາຊໍຢູ່ນີ້ນະ ພີ່ນ້ອງ ຄລິບນີ້ນະ. ວ່ານີ້ວິທີການຫາກິນຂອງຄົນຣັດເຊຍເດີພີ່ນ້ອງເອີຍ ຄົນຣັດເຊຍ ຄົນ ເມືອງໜາວແທ້ໆນີ້ພີ່ນ້ອງເອີຍ. ເຮົາເຄີຍເຫັນຕັ້ງແຕ່ຄລິບໃຫຍ່ໆເດ້ພີ່ນ້ອງ ເພິ່ນເອົາລົງແບບນີ້ເປັນລ້ານວິວພຸ້ນເດ້ ເປັນລ້ານວິວ. ເພິ່ນຈະເອົາເຕັນມາກາງແລ້ວກໍຫາກິນນະ. ແຂງລະ ໂອ້ ຕຸດາ ໂອ້. ໂອ້ Быстрее! Это быстро! Он не кушает! Он не кушает, да? Только он, Почему? Поймалась? Кушать? Не, надумай, это он кушает, это тот. Не знаю, я свайся. Да, почему так? О, интересно. ຄັກພີ່ນ້ອງເອີຍ ແນວນີ້ແຫຼະ ຄົນຣັດເຊຍເຂົາເຈົ້າກໍໃຈດີເດ້ພີ່ນ້ອງເອີຍ ໃຈດີຫຼາຍເດ້. ໄປເບິ່ງພີ່ນ້ອງເອີຍ ຫາເຫັນຍາກສຸດໆ ແນວນີ້ນະ. ນີ້ он домой. ກັບລະພີ່ນ້ອງ ອັນນັ້ນນະ. Вы не хватит? А? Не хватит, пока не хватай. Рыба. Почему? Я просто рыбачу, и всё. Я не имею цели наловить её. Только это хороший, да? Так. Нет, я просто процесс. Процесс, а. Хорошо. Ну, я, конечно, заберу её. Очень, очень интересно. ເຕັມທີ່ເລີຍ ເຮົາກໍລຸຍຂະໜາດພີ່ນ້ອງເອີຍ ມືເຮົາເປື້ອນຂາວເບິດລະ. ເພິ່ນວ່າ ຂ້ອຍເອົາຍາມໃດຂ້ອຍກໍພໍກໍໄດ້ວ່າຊັ້ນ ແຕ່ຂ້ອຍຢາກຕຶກຫຼິ້ນ ເພິ່ນວ່າ ຢາກເຮັດຫຼິ້ນ ເພິ່ນວ່າເດ້. ຢາກເຮັດຫຼິ້ນເລີຍ ເພິ່ນວ່າ. ກໍໄດ້ຫຼາຍເດ້ພີ່ນ້ອງ ຄືວ່າເພິ່ນມານຳກັນບໍ່ແມ່ນພີ່ນ້ອງເອີຍ. ນີ້ເບິ່ງຂອງລາວ ລາວໃສ່ຄັນເບັດຄັນດຽວພີ່ນ້ອງເອີຍ. ເປັນຕາອາຍບໍ່ນີ້ ຢູ່ບ້ານເຮົານະເດ້. ໂອ້ Маленькая. Маленькая, да. Это как называется? Это Уклейка. Уклейка. Ау, это тут. Уклейка. Уклейка. Это так. Разный. Как называется? Окунь. Окунь, о. Окунь. Уклейка. Окунь. Вот, вот, маленький. Кошки едят её, коты. Кошки. Котам её кормить. ຄັກໆ ພີ່ນ້ອງເອີຍ ດຽວ ດູ ໂອ້ ບຶດດຽວໄດ້ ບຶດດຽວໄດ້ພີ່ນ້ອງ ສຸດຍອດ ສຸດຍອດ ດີ ໂອ້ вот, он кушает. Вот. Вот. Вот сюда, посмотри. ສາມຫຼັງພີ່ນ້ອງ ເບັດສາມຫຼັງ. ສາມຫຼັງພີ່ນ້ອງເອີຍ. ບຶດດຽວໄດ້ ບຶດດຽວໄດ້. ເບິ່ງອຸປະກອນເພິ່ນເອົາມາພີ່ນ້ອງ ຊິພາເບິ່ງເດີ. ອັນນີ້ປາພີ່ນ້ອງເອີຍ. ຖ່າຍປາໃຫ້ເບິ່ງ. ໂອ້ຍ ຈຸດນີ້ລົງຄຸກນີ້ຕາຍພີ່ນ້ອງ ຂຶ້ນມາຊີ້ນະ ແຂງຕາຍ ແຂງຕາຍເບິດ. ລຽນໃສ່ຫຼາຍພີ່ນ້ອງ. ພຸ້ນ ກອງນັ້ນບັກໃຫຍ່ ປະມານ 4-5 ໂລຢູ່ນີ້ພີ່ນ້ອງເອີຍ. ຄັກໆ. ອູກຸນ ເບິ່ງອຸປະກອນເພິ່ນເອົາມາ ຈະມີນ້ຳຊາ ແກ້ວກັນໜາວ ນີ້ຄັນເບັດອີກໂຕນີ້. ເບິ່ງອຸປະກອນເບັດເພິ່ນ ຣັດເຊຍ ວິທີການຫາກິນຂອງເພິ່ນ. ເບັດສາມຫຼັກພີ່ນ້ອງ ໂອ້ 350,000 ພຸ້ນນີ້ພີ່ນ້ອງເອີຍ ຂ້າງໆກໍມີ. ຄັກໆ ພີ່ນ້ອງ ນີ້ ອັນນີ້ເພິ່ນກໍຈະມາໝູນ ສະຫວ່ານໝູນພີ່ນ້ອງເອີຍ ຈະໝູນຄັກໆ ນີ້ພີ່ນ້ອງເອີຍ. ສຸດຍອດຄລິບນີ້ນະ ເປັນຄັ້ງແລກຂອງເຮົາພີ່ນ້ອງ ທີ່ໄດ້ມາເບິ່ງບ້ານນີ້ແນວນີ້ ແບບສຸດຍອດເລີຍພີ່ນ້ອງເອີຍ. ນີ້ ເອົາ ຖືວ່າຄລິບນີ້ເດີພີ່ນ້ອງເດີ ເຮົາຊິຖ່າຍຍາວໆເລີຍພີ່ນ້ອງ ຖືວ່າແບບເປັນການຫາກິນແບບຂອງ ຄົນຣັດເຊຍພີ່ນ້ອງ ທີ່ເຮົາກໍມາຢູ່ນີ້ກໍຖືວ່າເປັນຄັ້ງແລກຂອງເຮົາທີ່ເຮົາໄດ້ມາລົງມາເບິ່ງຢູ່ແບບນີ້ພີ່ນ້ອງ. ແຕ່ກໍເຫັນຢູ່ຫຼາຍເທື່ອພີ່ນ້ອງ ໃນຊ່ວງນັ້ນ ເພາະວ່າເຮົາຍັງບໍ່ໄດ້ເຮັດຄລິບຢູທູບ ແລ້ວເຮົາກໍບໍ່ໄດ້ຖ່າຍ. ແຕ່ໃນຊ່ວງນີ້ຖືວ່າເຮົາໄດ້ເຫັນ ແລ້ວກໍໄດ້ລົງມາເລີຍພີ່ນ້ອງ. ຖືວ່າເຮົາຊິຖ່າຍໃຫ້ເບິ່ງ ຖືວ່າເປັນວິຖີຊີວິດຂອງຄົນເມືອງໜາວທີ່ເພິ່ນເປັນຄົນໝູ່ບ້ານພີ່ນ້ອງເອີຍ. ແຕ່ປາທີ່ເຂົາເຈົ້າເອົາໄປນີ້ແພງໄດ໋ພີ່ນ້ອງ ມີລາຄາທີ່ສູງ. ແຕ່ເຮົາໄປຖາມເມື່ອກີ້ນີ້ກໍຖືວ່າເປັນກິໂລໜຶ່ງ 800 ຮູເບິນ 800 ຖ້າເປັນ 1000 ຮູເບິນກໍຊິຢູ່ ຖ້າເປັນເງິນໄທເດີພີ່ນ້ອງ 1000 ຮູເບິນກໍປະມານ 300 ຫາ 400 ບາດເດີພີ່ນ້ອງເອີຍ. ຖ້າເປັນເງິນກີບເຮົາກໍຢູ່ປະມານ 200,000 ປາຍ ເກືອບ 300,000 260,000 270,000 ພີ່ນ້ອງ. ວ່າປະມານກິໂລໜຶ່ງ 800 ຮູເບິນ ກໍຊິຢູ່ປະມານ 100,000 ຫາ 200,000 ພີ່ນ້ອງ. ດຽວຊິພາເບິ່ງພີ່ນ້ອງ ການເອົາປາຂອງເພິ່ນ ເຮົາຜູ້ດຽວໄດ້ບັກຫຼາຍພີ່ນ້ອງເອີຍ. ຖືວ່າສຸດຍອດເດ້ ປ້າ ຄັກພີ່ນ້ອງເອີຍ. ເຮົາກໍທຸ່ມເທລົງມາ ຄືໜາວຂະໜາດພີ່ນ້ອງເອີຍ ແຕ່ອົດຢູ່ ເພາະວ່າເຮົາກໍຫາໂອກາດແນວນີ້ຍາກພີ່ນ້ອງເອີຍ. ດຽວພີ່ນ້ອງກໍຊິໄດ້ເຫັນຢູ່ລາວ ຫຼືວ່າຢູ່ເມືອງໄທພີ່ນ້ອງເອີຍ ຄລິບນີ້ພີ່ນ້ອງ. ສຳລັບການຫາກິນຂອງຄົນຣັດເຊຍ ເບິ່ງ ເຮົາຊິໃຫ້ພີ່ນ້ອງເບິ່ງເດີ ມັນຊິດເອົາ ນີ້ນະ ວິທີເພິ່ນເອົາພີ່ນ້ອງເອີຍ. ເຮົາກໍໄປເກັບປາມາຊ່ອຍເພິ່ນໄດ້ ກອງໄວ້ຊ່ອຍເພິ່ນພີ່ນ້ອງ. ນີ້ເວລາເພິ່ນໄດ້ ເຮົາກໍໄປເກັບເອົາມາຊ່ອຍເພິ່ນພີ່ນ້ອງ. ນີ້ກໍຖືວ່າເປັນສາຍຕຶກເບັດທີ່ຂາດບໍ່ໄດ້ເລີຍພີ່ນ້ອງ ແນວນີ້ນະ. ສາຍນັກຊິດເບັດລາວຖືວ່າມ່ວນສຸດໆ ແລະ ຖືກໃຈສຸດໆ ນີ້ພີ່ນ້ອງ. ຖ້າເບິ່ງຈະໄດ້ແຫຼະ ສ່ຳເຮົາຊິກິນນີ້ຖືວ່າສະບາຍສຸດໆ. ໂອ້ ໂລຕັນ ໂລຕັນເດີ Ёрш. ໂຢ ເອີຍ ປາໂຄດໂລຕັນ ໂຢ ໂອ້ ບໍ່ແມ່ນປາທີ່ເຮົາຊື້ພີ່ນ້ອງ ໂຢ ຊື່ໂຢພີ່ນ້ອງ ປານີ້ນະ ພາສາຣັດເຊຍ ໂລຕັນ нет ນະ туда нет ເອີຍ Это ёрш. Ёрш, да, да, похож лотань. На только знаю лотань. Потому что так купить. Да, да. ໂອ້ຍ ພີ່ນ້ອງ ບຶດດຽວໄດ້ນະພີ່ນ້ອງ. Это маленький совсем. ໜ້າມັນນະ ມັນໂຕນ້ອຍ ຊິຖ່າຍເຮັດຫຍັງຫັ້ນນະ. ໂອ້ ຜູ້ນັ້ນນັ້ນວ່າ ຄັກພີ່ນ້ອງເອີຍ. ໃນລະດູໜາວພີ່ນ້ອງເອີຍ ລະດູໜາວຄັກ. ຄືວ່າຫາແບບນີ້ກໍບໍ່ໄດ້ໄກພີ່ນ້ອງເອີຍ. Надо, надо. Да. Возьми. Да, да, потом здесь же фото. Снимай потом обратно. У тебя пакет есть? Нет, пакет нет. Я тебе дам. Серьёзно? ໂອ້ ເພິ່ນຈະເອົາໃຫ້ພີ່ນ້ອງ ເພິ່ນຈະເອົາໃຫ້. Здравствуйте. Не понял. Чувак пошёл. Где? Не, ну просто. Не, ничего не пошло. ໂອ້ ເພິ່ນຊິເອົາໃຫ້ເຮົາພີ່ນ້ອງ. ເພິ່ນຖາມວ່າເຈົ້າຢາກໄດ້ບໍ່? ໂອ້ ຊອກຖົງຢາງກ່ອນພີ່ນ້ອງ ບໍ່ມີຖົງຢາງ. ລາວຖາມວ່າມີຖົງຢາງໃສ່ບໍ່? ວ່າຊິປ່ຽນນາດາ ແບບວ່າຄຳວ່ານາດາ ເຈົ້າຕ້ອງການບໍ່ນີ້ນະພີ່ນ້ອງ? ເຈົ້າຕ້ອງການບໍ່? ເຈົ້າຕ້ອງການຊອກຖົງຢາງໃສ່ ເພິ່ນຊິເອົາໃຫ້ພີ່ນ້ອງ ເພາະວ່າເພິ່ນກໍບໍ່ໄດ້ຕຶກໄປຂາຍ ໜ້າຈະບໍ່ໄດ້ຕຶກໄປຂາຍ. ປາ ແຕ່ມີລາຄາແພງ ດຽວພີ່ນ້ອງຊິ ຄັນເອົາກໍຊິບໍ່ມີຖົງຊິເອົາໃສ່ໃສເນາະ. ຖົງນີ້ນະ ໃສ່ຖົງນີ້ເລີຍບໍ? ໃສ່ຖົງນີ້ ພາຍໝົດເລີຍບໍ? ຄັກພີ່ນ້ອງ ໄດ້ຫຼາຍເດ້ພີ່ນ້ອງ ເພິ່ນໄດ້ຫຼາຍເດ້. ຄັກ ໃຈດີຂະໜາດພີ່ນ້ອງເອີຍ. ອັນນີ້ກໍເພິ່ນຂີ່ມາຫຼິ້ນພີ່ນ້ອງ ໜ້າຈະເອົາມາເບິ່ງ ເປັນສະກີໜ້າໜາວພີ່ນ້ອງ. ແນວນີ້ແຫຼະຄົນຣັດເຊຍຄັກ. ໂອ້ ຢູ່ພຸ້ນກໍມີເນາະ ຢູ່ພຸ້ນກໍມີເດ້. ຂີ່ມາເບິ່ງພີ່ນ້ອງ ອັນນີ້ຢາກໄດ້ເອົາໄປໃຫ້ໝາວ່າຊັ້ນ ລາວບໍ່ໃຫ້ເດ້. ເທົ່ານີ້ລາວບໍ່ໃຫ້ ມັນຊິມາຂໍເອົາປາໄປໃຫ້ໝາ ລາວບໍ່ໃຫ້. ໂອ້ ຄັກໆໆ ພີ່ນ້ອງເອີຍ. ເປັນລົດສີຂາວ. Да, есть. Где готовить? А, надо увольнение до утра купить квартира. У нас есть место готовить. ລາວຖາມວ່າເຈົ້າມີບ່ອນແຕ່ງກິນບໍ່ ເຈົ້າຊິເອົາ. Очень, очень, очень интересно. ໂອ້ ລາວຊິໄປເລາະເອົາ ໜ້າຈະໝົດລະຕິນີ້ນະ ພີ່ນ້ອງເອີຍ ໝົດບໍ່ ຫຼືວ່າມັນກໍຊິມາຫຼາຍເທື່ອລະ. ເບິ່ງບ່ອນນີ້ ເອົາມາບ່ອນນີ້. Они не хочет, не клюет. Это большой, для большой, да? Ну. ອັນນີ້ສຳລັບໂຕໃຫຍ່ໆ ພີ່ນ້ອງເອີຍ. Погода не та. Не та, да? Погода не пойдёт для такой. ໂອ້ вот, да, вы. ນີ້ ມັນແທບຈະບໍ່ໄດ້ກິນນະພີ່ນ້ອງ ມັນບໍ່ໄດ້ກິນນະ. ເອີຍ ມັນບໍ່ໄດ້ກິນແບບ ມັນຄືວ່າເກາະເລີຍພີ່ນ້ອງ ມັນຄືວ່າເກາະເລີຍວ່າ ຄືວ່າໂຫດແທ້ເບັດເພິ່ນ ແບບເກາະເລີຍນະພີ່ນ້ອງ ມັນບໍ່ໄດ້ກິນເຫຍື່ອຊ້ຳນະ. ວ້າ ຄັກຂະໜາດ ເບັດຄືຊິດີຂະໜາດເບັດຫັ້ນນະພີ່ນ້ອງເອີຍ. ວ້າ ເຂົາເອົາຄລິບນີ້ລົງແລ້ວ ຜູ້ໃດຢາກໄດ້ເບັດລະທັກມາເດີ ຊິໄປຊອກຊື້ໃຫ້ພີ່ນ້ອງເອີຍ ໄດ້ໂອນເງິນມາພ້ອມ. ບັກຫຼາຍໆນະພີ່ນ້ອງ ຖາມໃຫ້ເຮົາພ້ອມພີ່ນ້ອງ ຍົງຢາງໃສ່ບໍ່ເທົ່ານັ້ນບາດນີ້. ໃຈດີພີ່ນ້ອງຄົນຣັດເຊຍນະ ຄັນເຂົ້າເຖິງຫາເພິ່ນໄດ້ນະພີ່ນ້ອງເອີຍ ສຸດຍອດຄົນຣັດເຊຍນະ ຫາໃສບໍ່ໄດ້ແລ້ວ. ເອົາ ຊິຫຼິ້ນຢູ່ນີ້ລະເດີ ຖ່າຍໃຫ້ເບິ່ງພີ່ນ້ອງເອີຍ ສຸດຍອດປາ. ແຕ່ອັນຜູ້ມື້ກີ້ນີ້ເພິ່ນຈະໄດ້ໂຕໃຫຍ່ພີ່ນ້ອງເອີຍ ເພິ່ນຈະມາເພິ່ນໄດ້ໂຕໃຫຍ່ ບອກໃຫ້ໄປເບິ່ງຢູ່ລຸ່ມພຸ້ນພີ່ນ້ອງ ເພິ່ນວ່າ ບອກໃຫ້ແນະນຳໃຫ້ເຮົາໄປເບິ່ງຢູ່ລຸ່ມພຸ້ນ ເພິ່ນໄດ້ໂຕໃຫຍ່ເພິ່ນວ່ານີ້ ແຕ່ໄປບໍ່ໄດ້ຕິ ໜາວນະພີ່ນ້ອງເອີຍ ເຢັນຂະໜາດນີ້ນະ ວ່າບໍ່ໜາວນີ້ຢູ່ໄດ້ 2 ຊົ່ວໂມງແລ້ວ ມານັ່ງຢູ່ນີ້ພີ່ນ້ອງເອີຍ. ລາວກຳລັງເອົາພີ່ນ້ອງ ການຫາກິນສຸດຍອດ ຣັດເຊຍພີ່ນ້ອງເອີຍ ເຮົາກໍມັກຂະໜາດໃດພີ່ນ້ອງ ແບບວ່າມາເບິ່ງວິທີການຫາກິນແບບນີ້ນະ ຂອງຄົນຣັດເຊຍນະ ເຮົາກໍຢາກເຫັນເນາະວ່າເພິ່ນໃຊ້ຊີວິດ ດຳລົງຊີວິດແນວໃດຫັ້ນນະ ຫຼືວ່າເພິ່ນກໍຫາຢູ່ຫາກິນ ເຮົາຄິດວ່າເພິ່ນຊິຫ້າມໄດ໋ ຫວງຫ້າມ ຄິດວ່າເຂດນີ້ເພິ່ນຈະຫວງຫ້າມ ທີ່ແທ້ເພິ່ນບໍ່ໄດ້ຫວງຫ້າມພີ່ນ້ອງ ເພິ່ນໃຫ້ມາຊອກມາຫາໄດ້ພີ່ນ້ອງເອີຍ ໃຫ້ເຮົາດຸໝັ່ນມາຊອກມາຫາບໍ່ພີ່ນ້ອງເອີຍ. ຍອດຄັກ ປາຣັດເຊຍນີ້ ເພິ່ນຄືວ່າພໍລະພີ່ນ້ອງ ເດ້ ຊິກິນຊາແລ້ວພີ່ນ້ອງ ໜາວແລ້ວ ເບິ່ງແກ້ມເຮົາກ່ອນ ເຢັນນະ. ປາມຽດ ປາມີເຍັດ. Нет, я хватит на сегодня. Хватит? Да куда, много слишком. Да, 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 да. Вы какие живут? Где? Где вас живут? Дома? Домой поеду. Домой, да, живут где? Не пойду. Место у вас, живут. Живу здесь. Вот, да? А, я это думаю, там. ນີ້ພີ່ນ້ອງ ລາວຢູ່ໝູ່ບ້ານນີ້ແທ້ໆ ພີ່ນ້ອງ ນີ້ ທາງເທິງນີ້. ລາວຊິກັບລະພີ່ນ້ອງ ເບິ່ງຊິຖ່າຍເບິ່ງອຸປະກອນໃຫ້ເບິ່ງ ຕະນັ້ນ ປາຊີວາ ໂອ້ ເພິ່ນເອົາຢາງໃຫ້ອີກພີ່ນ້ອງເອີຍ ນີ້ ເບິ່ງອຸປະກອນລາວເອົາມາ ໄຫວລະ ໂອ້ ສິນຄະໂລຊິ ນະ ຈຸດໆ ກໍວ່າເລີຍ ວ່າຮູ້ສຶກ ໂອ້ ໂອ້ ຊິນຄະໂລຊິ ເພິ່ນເອົາຖົງຢາງໃຫ້ພ້ອມພີ່ນ້ອງນີ້ ກິນໃສແກ້ໜາວອີກ ກິນນ້ຳຊາພີ່ນ້ອງ. ຄັກພີ່ນ້ອງເອີຍ. Тёплый кофе, на маленько. ເອີຍ. Больше нету. Да, да, да. ໂອ້ຍ спасибо. ເອີ ພີ່ນ້ອງເອີຍ ໝົດລະເພິ່ນວ່າ ກິນໜ້ອຍໜຶ່ງ ຫຼາຍບໍ່ມີລະເພິ່ນວ່າ. ໄດ້ກິນນ້ຳຊາພ້ອມພີ່ນ້ອງນີ້ ເອົາຊາໃຫ້ກິນພ້ອມ. ໄດ້ເປັນກາເຟ ໂອ້ ອຸ່ນໜ້ອຍໜຶ່ງພີ່ນ້ອງເອີຍ. ເພິ່ນເອົາປາໃຫ້ພ້ອມພີ່ນ້ອງ. ສຸດຍອດບໍ່ ຄົນຣັດເຊຍນະພີ່ນ້ອງ. ເພິ່ນຊິເອົາປາໃຫ້ ແລ້ວແຕ່ເພິ່ນຊິເອົາໃຫ້ພີ່ນ້ອງ ເພິ່ນຊິເອົາໃຫ້ເທົ່າໃດກໍເອົາ ບອກວ່າຈັບເອົາໂລດ. ເອີ ໝົດຊະນະຕຸດ. ເອີ ເອົາປາພີ່ນ້ອງ ເອົາປາພ້ອມ ເອົາຖົງຢາງໃຫ້ພ້ອມພີ່ນ້ອງ ເອົາປາໃຫ້ພ້ອມ ໄດ້ກິນກາເຟພ້ອມ ສຸດຍອດ. ພໍລະລະວ່ານະພີ່ນ້ອງ Помогай. Ты себе бери. Да? Себе возьми. Да, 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 да. ບອກໃຫ້ເອົາ Забирай себе, забирай. Да, да, да. ເອີ спасибо большое. ເຮົາກໍຈະເກັບຊ່ອຍເພິ່ນ ເພິ່ນມາກ່ຽວເກັບເອົາ. ໂອ້ ໂຊກດີພີ່ນ້ອງມື້ນີ້ນະ. ຝາກໄລຝາກແຊເດີພີ່ນ້ອງເອີຍ ປາເມືອງໜາວພີ່ນ້ອງເອີຍ. ຕາຍຈົນໝົດແຂງເກັ່ງໆ. ເກັ່ງໆ ພີ່ນ້ອງເອີຍ. ນະ ນະ ອີໂຊ ເອີ Да, да, спасибо. Бери себе. Да, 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 да. ເອົາໂລດ ເອົາໂລດ. ເອີ ເນາະ ມີເງິນຢູ່ພີ່ນ້ອງ ເຮົາເອົາເງິນສົດມາແລ້ວ ບໍ່ກ້າເອົາໃຫ້ເພິ່ນ ບໍ່ໃຫ້ເລີຍເນາະພີ່ນ້ອງເນາະ ເພິ່ນຊິເວົ້າໃຫ້. ເຮັດບັກຫຼາຍໆ ບາດນີ້ ຫຼາຍກວ່າໄປຊື້ອີກ. ຄ່າພະຍາມັນຖົງມືນີ້ ສັກເອົາຕົວະ. ເລາະກັນ. ໂອ້ ໄດ້ຖົງໜຶ່ງເນາະ ພຸ້ນເຮົາກໍໄດ້ຖົງບັກໃຫຍ່ພີ່ນ້ອງເອີຍ. ໂຄດໃຈດີເລີຍພີ່ນ້ອງເອີຍ ຄົນຣັດເຊຍ. ໂອ້ ນີ້ ຕົວນີ້. ເອ ອັນນີ້ຢູ່ພີ້ຂຶ້ນມາຢ່າງເຖິງເຮະ ລົງໄປເລີຍ ຊິເອົາຂຶ້ນມາຊະ ຕາຍກໍຊິຕາຍຖິ້ມນັ້ນລະ. Да, всё, до свидания. Не, до свидания вам. Спасибо большое. Да, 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 да. Спасибо большое вам. ສະບາຍດີເມືອງລາວເພິ່ນວ່າ. ເອົາ ພີ່ນ້ອງ ຖືວ່າກັບພີ່ນ້ອງ ບາດນີ້ນະ ເຮົາກໍໄດ້ປາມາກິນພ້ອມພີ່ນ້ອງເອີຍ. ພຸ້ນເນາະ 2 ໂລພຸ້ນນະ 2 ໂລ 3 ໂລພຸ້ນນະ. ນີ້ເກັບເອົາກ່ອນ ມັນຊິຕາຍຖິ້ມລະລ້າພີ່ນ້ອງເອີຍ. ຕົວນ້ອຍເຂົາເຈົ້າກໍບໍ່ຢາກເອົາພີ່ນ້ອງເອີຍ. ປ້າ ສຸດຍອດພີ່ນ້ອງເອີຍ. ເພິ່ນເອົາປາໃຫ້ພ້ອມພີ່ນ້ອງ ນີ້ໄດ້ປາມາກິນພ້ອມ ໄດ້ກິນກາເຟພ້ອມພີ່ນ້ອງເອີຍ. ໂອ້ຍ ຂອບໃຈຫຼາຍໆ ເພິ່ນດີໄດ໋ພີ່ນ້ອງເອີຍ. ຄັກພີ່ນ້ອງ. ເອົາ ສຳລັບຄລິບນີ້ພີ່ນ້ອງເອີຍ ຖືວ່າໂຊກດີພີ່ນ້ອງເອີຍ ທີ່ໄດ້ເຫັນແບບນີ້ພີ່ນ້ອງເອີຍ. ເຮົາກໍຖືວ່າເປັນຄັ້ງແລກຂອງເຮົາພີ່ນ້ອງ ທີ່ໄດ້ມາ ແລ້ວກໍລົງມາຖ່າຍໃຫ້ພີ່ນ້ອງເບິ່ງ ຈົນວ່າໄດ້ເຖິງສະຖານທີ່ເລີຍພີ່ນ້ອງເອີຍ ເຖິງຈຸດ ເຖິງບ່ອນ ເຖິງແບບໄສ້ເຖິງພຸງເລີຍພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ຄົນຣັດເຊຍນະ ເຂົາເຈົ້າບໍ່ໄດ້ຂີ້ຖີ່ອີ່ຫຍັງພີ່ນ້ອງເອີຍ. ຄົນຣັດເຊຍຖືວ່າເຮົາເຂົ້າມາ ຄັນເຮົາໄດ້ຮູ້ຈັກເພິ່ນ ຫຼືວ່າມາລຶ້ງມາເຄີຍນີ້ ແຮງໃຈດີພີ່ນ້ອງເອີຍ ຄົນຣັດເຊຍ. ສຳລັບໂຕເຮົາໄດ໋ພີ່ນ້ອງ ເຮົາຊິຂຶ້ນເມືອທາງນີ້ເລີຍ. ເມືອໄດ້ບໍ່ລະນີ້ພີ່ນ້ອງ? ຂຶ້ນເມືອເລີຍຊະ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບາຍບາຍ ໄປເຈີກັນໃໝ່ຄລິບໜ້າພີ່ນ້ອງເອີຍ. ສຳລັບມື້ນີ້ເຮົາກໍລົງມາກາງນ້ຳພີ້ ເປັນທະເລນ້ອຍໆຂອງຣັດເຊຍພີ່ນ້ອງເອີຍ. ໂອ້ ຖືວ່າໜາວສົມຄວນພີ່ນ້ອງ. ສຸດຍອດພີ່ນ້ອງເອີຍ ຄລິບນີ້ນະ. ເອົາ ຝາກເປັນກຳລັງໃຈເດີພີ່ນ້ອງ ຖ້າມາຮັບຊົມກະ ຝາກໄລ ຫຼື ແຊ ເພື່ອເປັນກຳລັງໃຈໃຫ້ເຮົາພີ່ນ້ອງເອີຍ. ສຳລັບມື້ນີ້ພີ່ນ້ອງກໍຖືວ່າໂຊກດີຫຼາຍໆ ພີ່ນ້ອງໄດ້ມາເຫັນແບບນີ້. ຖືວ່າເຮົາມາຢູ່ນີ້ກໍຈົນ 6 ປີແລ້ວພີ່ນ້ອງ ກໍຊິມີແຕ່ມື້ນີ້ລະພີ່ນ້ອງ. ນີ້ ວ່າຊິຂຶ້ນເມືອທາງນີ້ເລີຍ ທາງຊັນໆນີ້ເລີຍພີ່ນ້ອງ. ເພິ່ນກໍເມືອທາງນັ້ນ ບ້ານເພິ່ນຢູ່ຂ້າງຫຼັງເຮົານີ້ເລີຍພີ່ນ້ອງ ເປັນໝູ່ບ້ານຢູ່ນີ້ແຫຼະ. ເພິ່ນກໍຖາມເດ້ ມາແຕ່ໃສ ມາແຕ່ປະເທດລາວ. ເພິ່ນກໍຖາມໝົດທຸກຢ່າງທຸກແນວພີ່ນ້ອງເອີຍ. ເພິ່ນກໍຢາກລົມເຮົາຫັ້ນແຫຼະ. ໂອ້ ສຸດຍອດພີ່ນ້ອງເອີຍ ມື້ນີ້ນະ. ໃຄແຕ່ເຮົາເອົາແບັດເສີມມານຳພີ່ນ້ອງ ຊັ້ນນັ້ນໂຊກບໍ່ດີ ອາດຈະແບັດໂທລະສັບເບິດ ແລ້ວກະຖືວ່າບໍ່ໄດ້ຮັບຊົມເລີຍພີ່ນ້ອງເອີຍ. ກ້ອງຂົວເລີຍເນາະ ເຢັນໜາວ. ນັ່ງພັກກ່ອນ. ວິທີການຫາກິນຂອງຄົນຣັດເຊຍພີ່ນ້ອງເອີຍ. ນີ້ບ້ານເພິ່ນ ເອົາປາເມືອງໜາວພີ່ນ້ອງເອີຍ ສຸດຍອດ. ຂອບໃຈພີ່ນ້ອງເອີຍ ຮັບຊົມຄລິບນີ້. ບາຍບາຍ ໄວ້ເຈີກັນໃໝ່ມື້ໜ້າເດີພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໄວ້ເຈີກັນໃໝ່ມື້ໜ້າພີ່ນ້ອງເອີຍ. ເຮົາກໍບໍ່ໄດ້ຫວັງຊິໄປເອົາປານຳເພິ່ນດອກພີ່ນ້ອງ ແຕ່ເພິ່ນເອົາໃຫ້ເດີ. ໂອ້ ບຶກຂຶ້ນມາເລີຍ ຕອນໄປເຮົາຂ້າມເບິ່ງນະພຸ້ນ. ໂອ້ ຢ້ານມັນລົ້ມພີ່ນ້ອງເອີຍ. ໄປແລ້ວເພິ່ນເອົາປາໃຫ້ພ້ອມພີ່ນ້ອງເອີຍ. ໂອ້ ໜາວ ໜາວພີ່ນ້ອງ ປາກແຂງໝົດເລີຍ. ເມືອພີ່ນ້ອງບັດນີ້ນະ. ໂອ້ ສຸດຍອດຄລິບນີ້ພີ່ນ້ອງເອີຍ ຄຸ້ມຄ່າມາຢູ່ຣັດເຊຍ ຄລິບນີ້ນະພີ່ນ້ອງເອີຍ. ໄປເຈີກັນໃໝ່ຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ເອົາປາມາຕ້ອນໝູ່ກ່ອນ. ດຽວຊິໄປຕົວະໝູ່ເຂົາເດີ ວ່າໄປຊິດເບັດມາ. ຕົວະເຂົາກ່ອນວ່າໄປຊິດເບັດມາ. ເຮັດຫຍັງໂສ? ມາເບິ່ງໃຫ້ ກູໄປຊິດເບັດມານີ້. ໄດ້ປາບໍ່ຄ່ອຍຫຼາຍສູ. ເຮັດກິນໄໝຄະ? ເອົາ ໄປຊິດເບັດມາໄດ້ປາບໍ່ຄ່ອຍຫຼາຍນີ້. ເຈົ້າໂຕງາມໆເລີຍ. ເຮັດລາບບໍ? ບອກໂອເລມາໄໝ? ປຸກໂອເລໄໝ? ມາເບິ່ງປາ ມາເບິ່ງປາ. ເຕັມຫົງເລີຍ ໂອເລ. ໂອ້ ປາຢູ່ພຸ້ນ. ໂອ້ ໄປຊິດເບັດນະ ທີ່ລຶກ. ຖອກໄໝ ຖອກໄໝ? ເອົາປາຢູ່ໃສມາ? ຖອກໄໝ? ຮະ? ເອົາ ກໍຍັງວ່າຊິດເບັດຫຍັງວະ? ມັນມາເຕັມ. ເອົາ ຖອກເບິ່ງດູຫັ້ນ. ແມ່ນຕິ? ໂອ້ ບອກເລີຍໄໝ? ຊິດເບັດຫຍັງວະ ໄປຊິດເບັດມາກີ້ນີ້. ໂອ້ ຕາມນ້ອຍໂພດ. ພຸ້ນວະ ຄັກບໍ່? ແມ່ນຂາຍຂ້າງທາງ ບໍ່ຈັກ. ໂອ້ ມາຂາຍອີກ ຊິດເອົາຢູ່ນຳມືໂດຍສະເພາະນະ. ຖາມໂອເລມາ ຖາມໂອເລມາ ມາເຮັດກິນໄວ້. ຕາຍ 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 ຫິມະຍັງເຕັມນີ້. ໂອເລ ເບິ່ງໄວ້ ໂອເລ ຜົນງານນະ.